ນຫັ້ນນະ ລົດ. ເບິ່ງຄັກແລ້ວ ຈັ່ງໄດ້ກະທອກເນາະ ນີ້ແໜ້ນອືດໆລະ. ລົດຄັນນັ້ນຍັງຖ້າບໍ່ກັນດົນ ຄັນນີ້ສຽບລະ. ໂອ້ ເປັນສະພາບ ບໍ່ໄດ້ດອກ ຄ່ອຍໆ ຂະເຈົ້າຄ່ອຍໆຂູດອອກເອົາ ແລ້ວເຮົາຈຶ່ງຖຸຍເອົາທາງນັ້ນ. ເອີ ຕັດຊາຍອອກມາ. ໂອ້ ຄັກໆ ລົດທີຫົກລະ. ສະບາຍດີທຸກຄົນເດີ ສະບາຍດີຕອນສວຍເນາະ. ມື້ນີ້ນີ້ກະຖ້າເຂົາເຈົ້າເອົາດິນມາສົ່ງທຸກຄົນ ໂຕຍເລີຍມາຕັດເຫຼັກນີ້ຖ້າເນາະ. ຕັດເຫຼັກ ມັດເຫຼັກຖ້າ ປົດເຫຼັກຖ້າ ເພາະເຂົາຊິມາ. ເພິ່ນກະປົດເຫຼັກໄປໄດ້ຫຼາຍເຕີບລະ ຊັ້ນຊະ ບໍ່ເສຍເວລາໄປກິນລ້າໆນະ ຊ່ວງນີ້ນະ ໄດ້ເຮັດອີ່ຫຍັງກະເຮັດເຕັມທີ່. ແລ້ວໄປສາມຊຸດເນາະ. ກຳລັງຕັດເຫຼັກໄດ້ອັນນີ້ຢູ່ ໃກ້ຊິແລ້ວແລ້ວເນາະ. ພໍດີເຂົາເຈົ້າເອົາລົດມາລະທຸກຄົນ ບໍ່ຮູ້ວ່າຊິຈັກລົດຮູ້ນີ້. ຕອນນີ້ນີ້ກະໃຫ້ເຂົາມາແລ້ວກະມາເບິ່ງດີໆກ່ອນ ຊິໄດ້ຈັດໂຕະຫີນຕັ້ງຫີນດີໆກ່ອນ ແລ້ວຈັ່ງຊິເຂົ້າມາຖົມເນາະ. ຕອນນີ້ໂຕກະຍັງບໍ່ຮູ້ເທື່ອວ່າເຂົາເຈົ້າຊິເຂົ້າຈັ່ງໃດ. ຍາກຢູ່ເດ້ນີ້. ຕ້ອງຊຽນອີ່ຫຼີເດ້ທຸກຄົນ ຂັບລົດອັນນີ້ ຫອມນ້ອຍໆເຂົ້າໄປ. ແລ້ວແຕ່ລົດເຂົາເຈົ້າມາ. ມາເລີຍ ມາເລີຍ ມາເລີຍ. ຊຽນອີ່ຫຼີເດ້ທຸກຄົນ ຈຶ່ງຊິໄດ້ນີ້. ສຽວໆຢູ່. ໂອ້ ເຂົາເຈົ້າຊິຖອກນີ້ລະ. ຢູ່ໄວ້ມັນສັ້ນນະ. ດິນກະເປັນດິນມະຄອມນັ້ນແຫຼະ. ອ້າວ ໃສ່ ດິນດາກ. ໄປແລ້ວໃຫ້ລົດມັນມາຕຳເຂົ້າໃຫ້ມັນພຽງ ເຂົາເຈົ້າກະຈຶ່ງເຂົ້າໄປເນາະ. ເອີ ເຮັດພຽງແລ້ວມັນຄ່ອຍເຂົ້າໄປງ່າຍເດ້. ເອົາ ເຮັດຊັ້ນນະ. ເຈົ້າຈົດລົດໄວ້. ຄັນໜຶ່ງລະນີ້ ລົດທາງນັ້ນຕິດເຕັມ. ໂອ້ ມັນຍັງອອກໄປນອກຫຼາຍນີ້. ເອົາດາບລົງກ່ອນບໍ່? ດຳລົງລະຖອຍອີກແມ່ນບໍ່? ເອີ ມັນໂຍກລົດ ຜົມລົດຜ່ານ. ໂອ້ ລົດຄັນໜຶ່ງບໍ່ແມ່ນນ້ອຍໆເດ້ນີ້ ໂຄດຫຼາຍເລີຍ. ຢ່າເຖາະ 450,000 ກະ 450,000 ເຖາະ ມັນກະຫຼາຍຢູ່. ເຂົາເຈົ້າກະມືອາຊີບຂອງແທ້ເນາະ. ໂອ້ ບໍ່ຫຼາຍລົດດອກ ຄັນເອົາລົດ 10 ລໍ້ຕອນນີ້ນີ້ ເບິ່ງລົດດຽວກະຍັງໄດ້ບັກຫຼາຍໆລະ. ລົດຄັນດຽວໄດ້ບັກຫຼາຍໆເນາະ ຕໍ່ແຮງ ເທົ່າໃດກະທໍ່ເຖາະ. 450,000 ກະບໍ່ໄດ້ແພງເຮງດອກ. ມັນຊິຖືກຂີ້ຊາຍເຮົາບໍ່ອັນນີ້? ບໍ່ຊັ້ນກະເອົາລົງນີ້ເລີຍ. ເອົາລົງນີ້ໄດ້ບໍ່? ຫຼືວ່າຖ້າລົດມາຕຳກ່ອນຫວາ? ຄຸ້ມຢູ່ ເອົາລົດອັນນີ້ ໃຫຍ່ດີ. ຈັກລົດໜຶ່ງນີ້ ບໍ່ຈ່ອຍວ່າ? ໂອ້ ເບິ່ງ ອັນທຽບໃສ່ປະມານ ໜຶ່ງ ສອງ ສາມ ໄດ້ ສີ່ ຫ້າ ຫົກ 10 ປະມານ 10 ຫຼື 12. ປະມານ 10 ນີ້ແຫຼະ ໄລ່ເບິ່ງ ເບິ່ງຈາກກອງຂີ້ດິນທີ່ມານີ້. ແຕ່ໂຕນະ ໂຕແທ້ງນ້ຳຫັ້ນ ເຮົາຊິບໍ່ເອົາຫຍັງຄ້ຳໄວ້ຫວາ? ເຮົາຈຶ່ງເຄຍເອົາເນາະ. ສຸກໄປແລ້ວເຮົາຈະເອົາຫຍັງເຄຍເອົາ? ເຊບຕີ້ໄວ້ແຕ່ຄາແທ້ງນ້ຳສ້າງນີ້ແຫຼະ. ມີຄູ່ເຊບຕີ້ ເຊບຕີ້. ອັນນີ້ໃຫ້ລາວຢຽບຊາຍມາເລີຍ. ມອງດູ ລອງດູ ລອງຂອງດູ. ແຮງຂະໜາດ. ລົດຮອບແລກເນາະ ຍັງບໍ່ທັນເບິດເດ້ນີ້ ຂີ້ດິນນີ້ ຍັງເຫຼືອຫຼາຍເຕີບຢູ່ເດ້ ຢູ່ຂ້າງຫຼັງຫັ້ນ. ເອົາເລີຍ ເອົາເລີຍ. ໂອ້ ຢູ່ຫຼັງລົດອີກບໍ່ເຄີຍຫຼາຍ. ໂອ້ ບໍ່ຮອດ 10 ນະ. ຫ້ວຍ ດິນຢູ່ຫຼັງລົດຍັງບໍ່ເຄີຍຫຼາຍ ພໍ່ຈ່ອຍ. ໂອ້ ເສຍດາຍແລ້ວຕອນນີ້. ອ້າວ ເສັດບາດນີ້. ໂອ້ ຢ້ານດອກ 3 ໂລແຕ່ກໍອອກແລ້ວເນາະ. ໄດ້ມັນເກາະໄປແລ້ວ ຕຶ້ງໄປແລ້ວ. ໂອ້ ບໍ່ຕຶ້ງຊ້ຳ ຄາຊາຍຊ້ຳ. ແມ່ນ ບໍ່ສິດເນາະ ເຫຼືອໄວ້ຫຼາຍ. ໂອ້ ລຸບທຶນ ລຸບທຶນອັນນີ້. ເຫຼືອເກືອບແມັດກ້ອນນະ. ລຸບທຶນ ລຸບທຶນອັນນີ້ນະ. ເຫຼືອຕິດດ້າມບໍ່ເຄີຍຫຼາຍ. ຖ່າຍຮູບໄວ້ ຖ່າຍຮູບໄວ້ ເວລາສອບຕິດມາໜ້າຕາອີກ ຕິດອີກ ຕາອີກ ຕິດອີກ. ເພື່ອໃຫ້ຂ້ອຍເດີ ຊິອັນ ຕໍ່ລອງລາຄາບາດນີ້. ອັນນ່າ ຂີ້ຫີນ ຂີ້ຫຍັງກໍ ຂີ້ດິນຕິດດ້າມ. ໃຫ້ຂ້ອຍນີ້ ມັນຕິດຢູ່ຕະຫຼອດນີ້ ຈັກແມັດກ້ອນນີ້ເຈົ້າວ່າ. ຢຽບໃສ່ ໄອ້ທີ່ໄວ້ປະຕູລິດ ໂຕມັນຕີນລິດ. ບໍ່ໄດ້ບໍ່? ບໍ່ ບໍ່ໄດ້. ບໍ່ ຖົມກ່ອນ ໃຫ້ເຂົາລົດດຸດມາດຸດ ແລ້ວຈຶ່ງໃຫ້ເຂົາເຈົ້າຖອຍເຂົ້າ. ຖົມແລ້ວກໍປັບລຽງທາງ ແລ້ວເຂົາຢຽບເຂົ້າ ຢຽບເຂົ້າຖອກ ຢຽບເຂົ້າຖອກ. ເຫຼືອໄວ້ຫຼາຍ. ໂອ້ ດິນ ລຸບທຶນ ລຸບທຶນ ດິນຄາດ້າມຫຼາຍໂພດ. ຖ່າຍຮູບໄວ້. ບອກເຂົາເຈົ້າ ບອກເຂົາເຈົ້າຫຼຸດລາຄາໃຫ້ແນວນີ້ນະ. ດຽວມາເບິ່ງເນາະ ດຽວເຂົາເຈົ້າເອົາລົດດຸດມາໃຫ້. ໄປເດີ ໄປກິນເດີພຸ້ນ. ເບິ່ງຄັກແລ້ວຈັ່ງໃດກະຖອກເນາະນີ້ນີ້ ແໜ້ນອືດໆລະ. ລົດຄັນນັ້ນຍັງຖ້າບໍ່ກັນດົນ ຄັນນີ້ສຽບລະ. ໂອ້ ສອງຖ້ຽວແລ້ວເວີຍເນາະ. ເບິ່ງ ຮອບນີ້ມັນຊິເບິດບໍ່? ຍ່າງໄປບອກມັນ ບອກວ່າຈັ່ງໃດ? ມັນອອກໄປບອກມັນ ຄັນລົດໄຖບໍ່ມາ ມັນຖອກບໍ່ໄດ້ ລົດໄຖມາຕຸ້ມຊາຍອອກກ່ອນ ຕຸ້ມຊາຍອອກໄວ້ຂ້າງ ດັນໄວ້ຂ້າງ ເອົາລົງດິນລົງໄດ້ ແລ້ວກໍບອກມັນດິນຕິດລົດຫຼາຍ. ໂອ້ ຖົມຊາຍເຮົາລະຫັ້ນນະ ຖົມຊາຍເຮົາເບິດລະ. ພຸ້ນເບິ່ງ ດິນຍັງບໍ່ໄກຫຼາຍ ບອກຊິໄປໄດ້. ໂອ້ ເລັ່ງເອົາທ່ຽວນະ ດິນເຂົ້າຂີ້ຊາຍເບິດລະ ຊິເຮັດຈັ່ງໃດດຽວນີ້? ຊາຍບອກຊື້ແພງກ່ອນນີ້. ໄປເບິດລະຊາຍ ແລ້ວແຕ່ລົດໄຖຊິເຮັດລະບາດນີ້ ກວມເອົາເບິດລະ ເປັນລ້ານກໍ ໃຫ້ຖົມອີກບໍ່ ໃຫ້ຖົມລະກໍ. ເບິ່ງມັນຖົມຂີ້ຊາຍ ຂີ້ຊາຍເຮົາຊື້ເປັນລ້ານພຸ້ນ ມາຖົມຖິ້ມບໍ່ໄດ້ກໍ. ສອງລົດລະ ດິນຄົນລະສີເລີຍ. ຄັນລົດໄຖບໍ່ມາບໍ່ໃຫ້ຖົມແມ່ນບໍ່ນີ້ ມັນມາຖົມຂີ້ຊາຍເຮົາເບິດ. ຊື້ເປັນລ້ານພຸ້ນນະ ຊົ່ວຊິໄດ້ມາບໍ່ແມ່ນທຳມະດາ ຫາເງິນມາກໍໄດ້ ມາຖົມກັນບໍ່ໄດ້ກໍ. ເບິ່ງສະພາບ ນີ້ ບໍ່ໄດ້ດອກ ຄ່ອຍໆ ໃຫ້ເຂົາເຈົ້າຄ່ອຍໆຂູດອອກເອົາ ແລ້ວເຮົາຈຶ່ງຖົຍເອົາທາງໜ້າມັນອອກດີກວ່າ. ມັນເສຍ ມັນຕ້ອງມີເສຍໄປແດ່ຢູ່ແລ້ວ. ໃຫ້ເຂົາເຈົ້າຖູອອກບາງໆ ແລ້ວເຮົາຈຶ່ງເອົາຈົກຄ່ອຍໆຄວັດເອົາ ພໍ່ຈ່ອຍ. ໃຫ້ເຂົາເຈົ້າຖູທາງຂ້າງມັນອອກ ຖູທາງໜ້ານີ້ອອກ ເຂົ້າທາງໃນ. ບໍ່ແລ້ວລູກຊິເຮັດດອກ ຖ້າເຂົາເຈົ້າຄ່ອຍໆຖູກ່ອນ. ເອົາໂຕ ເອົາໂຕໄປຂຶ້ນຂີ້ຊາຍໄລ່ໄວ້ ໂຕ ຄັກເດ້ພຸ້ນ ແມ່ນບໍ່? ພຸ້ນ ບັກຄັກໂຕພຸ້ນ ວ້າຍ ພຸ້ນ ມາວິນຢາກຫຼິ້ນແລ້ວເດ້ ມາວິນ ມາວິນມາເກັບຊ່ວຍຕູ້. ເພິ່ນມາສອຍລະ ທາງໂລດ ເຈົ້າຈຶ່ງຖອຍງ່າຍ ລົດເຈົ້າຈຶ່ງຖອຍງ່າຍ. ລັກມັນຈຳໄດ້ບໍ່? ໄດ້. ດຽວເພິ່ນເອົາລົດໄຖມາລະ ຫາກໍແລ້ວວຽກຈາກເຮືອນໄອ້ເຕ້ຍມາ. ໄອ້ເຕ້ຍເພິ່ນກໍເປັນຢູທູບເບີກໍທຸກຄົນ ເປັນຢູທູບເບີມົ້ງເນາະ ທີ່ເຄີຍໄປຖ່າຍງານແຕ່ງເພິ່ນ. ອັນນີ້ເພິ່ນມາໄຖໃຫ້ເລີຍເນາະ ຄ່າຕຳຄ່ານັ້ນແມ່ນລວມຢູ່ໃນຄ່າລົດເນາະ. ອັນນີ້ເຮົາບໍ່ໄດ້ຈ້າງເພີ່ມກໍດີໄປໜ້ອຍໜຶ່ງ. ແຮງໄດ້ໃຈ. ຄັກໆໆ. ກອງບັກໃຫຍ່. ໂລນີ້ແບບສຸດຍອດເລີຍແຫຼະ ລົດອັນນີ້ ຄວາມແຮງຂອງມັນ. ຕຳໃຫ້ກໍມີແຮງເຕີບແລ້ວນີ້. ຈົບເລີຍມື້ນີ້ ຖົມດິນແລ້ວກໍມາດິນເນາະ ພຽງກັບຫົນທາງ. ພໍດີມີລົດຊານ ມັນມີລົດເຂົາເຈົ້າມາເນາະ. ປັບໃຫ້ພຽງໜ້າທາງເລີຍ. ໂອ້ ສຸດຍອດ ບາດນີ້ນີ້ນະ ອາດຕາສຸດໆໂລດແຫຼະ. ນີ້ ຕຳເຂົ້າໄປ. ປລະ. ຕື່ນ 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 ໂອ້ ສຸດຍອດ ເສຍຊາຍໄປຫຼາຍເຕີບທຸກຄົນເດ້. ຮູ້ເລີຍວ່າເສຍຊາຍໄປຫຼາຍແຮງ. ຕຳດິນເຂົ້າໃສ່ພຽງໆຫົນທາງ ໂອ້ ສຸດຍອດໂລດແຫຼະບາດນີ້ ອາດຕາຂະໜາດແຫຼະ. ອຸດສ່າມີແມ່ໆ FC ຊ່ວຍ ໂອ້ຍ ເສຍດາຍເດ້. ແຕ່ກໍຊິໄດ້ຢູ່ດອກເຄິ່ງໜຶ່ງ ຊິໄດ້ບໍ່ໄດ້ເຕັມດອກ ແຕ່ກໍດີກວ່າບໍ່ໄດ້. ມັນຝັງຢູ່ພື້ນບັກຫຼາຍໆ. ຄັກບາດນີ້. ສຸດຍອດໂລດແຫຼະ. ອັນນີ້ໃຫ້ເພິ່ນສອຍຂີ້ຊາຍອອກໃຫ້ເນາະ ສອຍດິນອອກຈາກຊາຍອອກໃຫ້. ມາເບິ່ງວິທີເພິ່ນ. ໂອ້ຍ ນ້ອຍຊື້ເຄື່ອງ ຂອງແທ້. ມີຂອງດີຕ້ອງຄູໂບຕ້າ. ມີແຮງຄັກ. ຮ້ານເຮົາຊິສູງອາດຕາໄດ໋ບາດນີ້. ໃຫ້ເພິ່ນຊອຍອັນນ່າ ຊອຍຂີ້ດິນເນາະ ກຳລັງຊອຍຂີ້ດິນອອກຈາກຊາຍ. ທີ່ຈິງຄັນບໍ່ເລື່ອງຫຼາຍນີ້ ຕຳເທົ່ານີ້ລະກະແລ້ວລະ ລີລາ ໃຈຮ້ອນ ໃຈ. ຄ່ອຍໆຕຳ ຄ່ອຍໆຍົກ ເຫັນບໍ່? ເຮັດໃຫ້ເລື່ອງງ່າຍເປັນເລື່ອງຍາກ ມັກງ່າຍ ຟ້າວແຕ່ຊິຖົມຫຼາຍ ສຸດທ້າຍກາຍເປັນເລື່ອງຍາກເອົາຊື່ໆ. ຈອຍໄປຂາຍເຄື່ອງ. ຂີ້ຊາຍອອກໄປຫຼາຍເຕີບແລ້ວ. ຍາກແຕ່ມີອັນນ່າ ໄຖອັນນີ້ນະ ຍາກແຕ່ມີໄຖມັນໄປນຳ ຂີ້ຊາຍໄປພຸ້ນຫຼາຍເຕີບອະ ປົນກັບຂີ້ດິນໄປ. ທຳມະດາຕອນເຊົ້າລົດອັນນີ້ມາກ່ອນ ແຕ່ວ່າລົດສິບລໍ້ມາກ່ອນ ເພາະວ່າເຂົາເຈົ້າບໍ່ແລ້ວວຽກເນາະ. ດິນປົນຊາຍ ຢ່າມັນ ດີກວ່າບໍ່ໄດ້ຫຍັງ ກະມີຊາຍຫຼາຍຢູ່. ນີ້ ອັນນີ້ຊາຍລ້ວນໆເລີຍ. ເທຄານເທຫຍັງກະໄດ້ຫຼາຍເຕີບຫັ້ນແຫຼະ. ເພິ່ນວ່າຄັນບໍ່ມີເຫຼັກຂ້າງຫຼັງນີ້ ມັນຊິຕຳຍາກ ເພິ່ນວ່າ. ເອົາເຮັດ ງັດ ງັດ ງັດ. ລະອຽດ. ຂັນຂີ້ຊາຍແຖວນີ້. ແຖວຕີນລົດໃຫຍ່ນີ້ ປະສົມປູນໄດ້ຫຼາຍເປົາເຕີບເດ້. ນັ້ນກະເທຄານແລ້ວຍ້ອນ ຄາເສົາ ຫາງຄາເສົາ. ເກາະກະໄດ້ນິດດຽວ. ເທ່ວ່ະ ວິທີຕຳຂີ້ຊາຍອອກມາ. ໂອ້ ຄັກໆໆ ນີ້ ເອົານີ້ກວດອອກນອກເນາະ ມັນເຂົ້າມາໃນບໍ່ໄດ້ລະທຸກຄົນ. ໂອເຄຢູ່ເດ້ ລະອຽດ ລະອຽດ ໄດ້ເລື່ອງຢູ່. ລົດຄັນນີ້ມາໃສ່ກ່ອນເນາະທຸກຄົນ ບໍ່ຮູ້ວ່າເພິ່ນຊິເອົາໃສ່ໃສກ່ອນ. ອັນນີ້ເປັນລົດທີສາມເນາະ. ຈິງດິນອັນນີ້ກະໄດ້ເລື່ອງຢູ່ເດ້ລະ ຄ່ອຍໆມາໄປເລື້ອຍໆ. ຕຳຊາຍໄປກະລະອຽດຢູ່ນີ້ ແຕ່ວ່າຢູ່ພື້ນນີ້ຍັງຫຼາຍເດ້ນີ້ນະ ແຖວນີ້ນີ້ຍັງຫຼາຍ ຢ່າມັນເຖາະ. ເຂົາເຈົ້າຊີ້ຍານໃຫ້ກັນ. ໂອ້ ເຂົາເຈົ້າກະຖອກແຕ່ສ່ຳນີ້ເນາະ ແລ້ວຈຶ່ງໃຫ້ລົດຕຳເຂົາເອົາ. ອ້າວ ລົດທີສາມ. ໃຫ້ເພິ່ນເຮັດສວດໆໃຫ້ໄວເນາະ ດຽວມາດິນບາງທີມັນຍຸບອີກ. ລົດຄັນນີ້ບໍ່ຮູ້ວ່າທາງຫຼັງມັນຊິເຫຼືອບໍ່ ຫຼືຊິເບິດ. ອັນນີ້ເຮົາເຮັດຂອບເປັນຫຍັງດັນເສົາໄວ້ຮຽບຮ້ອຍແລ້ວເນາະ ບໍ່ມີບັນຫາ ຍ່ຽວຂ້າງໆກະບໍ່ມີບັນຫາ. ຕິດດຳທຸກຄັນ ງາມເນາະ. ໄປ ອີກລົດອີກຄັນໜຶ່ງເຂົ້າມາບາດນີ້. ປະມານຈັກລົດເຈົ້າວ່ານີ້? ປະມານຈັກລົດ? ເນາະ ຂ້ອຍກໍວ່າປະມານແປດຄືກັນ. ອັນນີ້ສາມລົດລະ ສາມລົດກໍຖືວ່າຫຼາຍເຕີບບໍ່ເດ້ນີ້. ລະອຽດເດ້ ຂັບລົດອັນນີ້ກໍໄດ້ ລຳບາກເຕີບຢູ່. ເບິ່ງລະດັບໜ້າດິນ ໂຄດສູງ ສູງແທ້ສູງວ່າ. ດຽວລາວກໍຊິເອົາມາລົງນີ້ແຫຼະນີ້. ເຈົ້າຊິເອົາລົງໃສກ່ອນເຈົ້າ? ຊິເອົາມາໃສ່ເລີຍຫວາ? ຄັນນີ້ຕ່ຳລະໃສ່ໂຕນີ້ເຕັມກ່ອນຫວາ? ເອົາ ໃຫ້ເພິ່ນຕຳໆແລ້ວກ່ອນ ເພິ່ນອາດຈະແປງທາງໂຕນີ້ໃຫ້ມັນພຽງແດ່. ນີ້ເຫັນບໍ່ ເພິ່ນມາແຕ່ພຸ້ນລະ ອາດຈະແປງໜ້າໂຕນີ້ໃຫ້ມັນພຽງ ໃຫ້ລົດມັນເຂົ້າໄດ້ສະດວກສະບາຍເນາະ. ນັ້ນ ຂັ້ນຕອນການເຮັດວຽກນີ້ກໍພໍເດົາອອກຢູ່ເດ້ລະ. ຂັ້ນຕອນແນວນີ້ແຫຼະ ມັນຊິສຽວໆນະທຸກຄົນ. ໃຫ້ເຂົາເຈົ້າເທໃຫ້ກໍເທໃຫ້ບໍ່ຈຳເອົາ ຖອກໃຫ້ບໍ່ຈຳ. ດຽວຈຳຫຼາຍ ດຽວກໍມານີ້ເຮົາແຕກນີ້ເປັນ ຢ່າວ່າເປັນເລື່ອງເລີຍ ງານງອກເລີຍ ຄັນແຕກນີ້. ອັນນີ້ນີ້ເທ ໜ້າຈະເທ ໜ້າຈະຖອກບໍ່ໝົດອັນນີ້. ໂຕນີ້ແຫຼະຊິສຳຄັນຫຼາຍລະ ສຳຄັນສຸດໆ. ອັນນີ້ເອົາໝົດເລີຍຫວາ? ໝົດລົດເລີຍຫວາ ຫຼືວ່າຈັ່ງໃດ? ວ່າ ເຄຍເອົາຂ້າງເອົາຫວາ? ມັນຊິບໍ່ເຫຼືອລົດບໍ່? ສຽວ ສຽວນີ້ແຕກຂະໜາດ. ຮະ? ລູກຍັງສຽວ ຢ້ານອັນນີ້ຊິລົ້ມຢູ່ ແຕ່ວ່າເຮົາເຮັດອັນນີ້ລັດແລ້ວມັນຊ່ວຍໄດ້ຫຼາຍແຫຼະ ແບບວ່າຄ້ຳເສົາເບິດທຸກເສົາເລີຍນະທຸກຄົນ ແລ້ວຈຶ່ງເອົາມາຖອກ. ເຫຼືອແທ້ເຫຼືອວ່າ ພຸ້ນນະ ເຮັດຈັ່ງໃດດິ? ຫຼືວ່າໃສ່ເຄື່ອງລົດພໍດີ ແລ້ວມາໃສ່ທາງອື່ນ. ໂອ້ຍ ລະວັງເດ້. ບລັອກເຮົາຊິບໍ່ລົ້ມບໍ່ລະ? ເອົາ ວິຊາແກ່ ຂຶ້ນກັບວິຊາເຂົາເຈົ້າເອງ. ຖ້າເບິ່ງລົດອັນນີ້ຊິຂຶ້ນນີ້ເດີ. ນັ້ນ ຕ່າງແຕ່ມັນຄົນລະລົດຄົນລະແນວຊິ ອັນນີ້ເປັນລົດໄຖ ບໍ່ເປັນລົດຂຸດນີ້. ເຫຼືອອອກຫຼາຍ ແຕ່ລະບົບການຫຼິ້ນຄືກັນ. ອັນນີ້ເທົ່າໃດລະ? ສີ່ລົດແລ້ວເນາະ ແມ່ນບໍ່? ໝໍນີ້ໄດ້ສາມ ໝໍນັ້ນໄດ້ໜຶ່ງ. ພໍດີສີ່ລົດແລ້ວນີ້ ນັບໄວ້. ເອົາຄັນລົດໜຶ່ງອັນດີໆ ແປງປັບປະດັບ ແລ້ວກໍຖອຍເຂົ້າມາສອງ. ເອົາເບິ່ງດູ ວິຊາຊິໂຫດສ່ຳໃດ. ຄາລົມໂທລະສັບ ໂດຍຢ້ານຂະໜາດ ຢ້ານມັນຊິມີອີ່ຫຍັງຜິດພາດເນາະ. ແຕ່ວ່າທາງນີ້ນີ້ຄ່ອນຂ້າງວ່າໝັ້ນໃຈ ເພາະວ່າເທຄານຫຼາຍເຕີບເນາະ. ແຕ່ວ່າໂຕນັ້ນຫັ້ນບໍ່ໄດ້ເທຄານຫຍັງເລີຍ ບໍ່ໄດ້ເທຄານລັດເລີຍ. ແຕ່ວ່າກໍມີດິນມາຖົມອີ່ຫຍັງໃສ່ລະ. ແຕ່ວ່າກໍຕ້ອງເຮັດສວດໜ້ອຍໜຶ່ງທຸກຄົນ ດິນນີ້ ເຮັດໃຫ້ມັນເຮັດສວດໜ້ອຍໜຶ່ງ ເພາະວ່າເຮົາມາດິນມັນຊິຫຼຸບລົງອີກເນາະ. ລ້ວແຕ່ວິຊາເດີ ຢ້ານແຕ່ອັນເສົາຊິຫັກເດີ. ສຸດຍອດ. ອັນນີ້ນີ້ບໍ່ໃຫ້ເຂົາເຈົ້າເອົາເຂົ້າມາຈຳເນາະ ແລ້ວຊິເຄຍເອົາ. ໂອ້ຍ ມັນຕຳກີ້ສະເທືອນຮອດຕີນພີ້ນະ ຄວາມຮູ້ສຶກນະ ເວລາຕຳນະ ສະເທືອນຈົນຂຶ້ນມາຮອດເທິງພີ້ນະ. ຄັນເຮົາເຮັດບໍ່ດີນີ້ ລົ້ມແນ່ນອນທຸກຄົນ ຕຶກໆເລີຍ ຄວາມຮູ້ສຶກນະ. ເອົາເບິ່ງເດີ ຈຸດນີ້ ແຕ່ວ່າໂອເຄແລ້ວນີ້. ມັນຕຳບໍ່ໄດ້ຈົນຮູ້ສຶກທຸກຄົນເອີຍ. ຕົວທີຫົກລະ. ໂອເຄ ດີ ດຽວເຮົາຕຳເຂົ້າມາຫຼາຍໆ ຕົວທີ່ນະ ມີໜ້າທີ່ສ່ວນເຂົ້າແຄມນີ້ໃຫ້ມັນໄດ້ເຕັມໆເນາະ ຕອນນີ້ ໃຫ້ເຮົາຄ່ອຍໆຕຳເຂົ້າມາແຈໆນີ້ໃຫ້ມັນໄດ້ຫຼາຍໆ. ຕອນນີ້ຄືດີເລີຍ ເຮົາເຮັດນະ ຂັບລົດນິ້ມດີ. ເວລາຊິເຂົ້າຝາລະຄ່ອຍໆເອົາລົງ ໄດ້ເລື່ອງຢູ່. ຄ່ອຍໆ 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 ໄດ້ ໄດ້ ໄດ້. ຕອນນີ້ເຂົ້າມາໄດ້ຫຼາຍເຕີບແລ້ວທຸກຄົນ. ເມື່ອກີ້ໂຕຍຟ້າວຈົກເຂົ້າຫຼັງສ້ວມທຸກຄົນເນາະ. ຂໍໂທດເດີທຸກຄົນເດີ ຈົກມັນງັດໂປ້ຕີນໂຕຍຫັກໄປເຄິ່ງໜຶ່ງ ເລັບຕີນເງີງເລີຍ. ໂຕຍຮີບເອົາອັນນັ້ນ ເຮົາກໍຊິບລ້າງລະ ຮີບເອົານີ້ພັນເນາະ. ດຽວນີ້ເລັບຕີນເຄິ່ງໜຶ່ງຫັກເລີຍ. ເຮີ້ຍ ສຽວຂະໜາດ ເວົ້າມາກໍຍັງສຽວ. ຫັກເລີຍລະທຸກຄົນ ແຕ່ວ່າມັນຫັກ ມັນຈີກບໍ່ເບິດ ບໍ່ຮູ້ວ່າມັນຊິຕິດບໍ່. ຕິດມັນກໍຕ້ອງໄດ້ເອົາອອກລະ ເລັບຕີນນີ້ ເບິ່ງຄັກລະ ໃຫ້ມັນໂປ່ງໃໝ່. ເຮີ້ຍ ສຽວຂະໜາດ ເຈັບຂະໜາດດຽວນີ້. ຕອນນີ້ບາດເຈັບລະທຸກຄົນເນາະ. ດຽວມື້ອື່ນມາເບິ່ງນຳກັນເອົາຊະທຸກຄົນ. ໂຕຍເຮັດວຽກຕໍ່ບໍ່ໄດ້ລະ ກໍມີແຕ່ຊິເບິ່ງໆໄປແຫຼະທຸກຄົນເນາະ. ປາດຕີນເປົ່າເຮັດໄດ້ຢູ່ ຍ່າງບໍ່ສະດວກລະທຸກຄົນ. ເຈັບຂະໜາດ ບໍ່ຮູ້ຊິ ເລັບຕົວຢ່າງຄືຊິຕາຍ ຄືເຂົາເຈົ້າເຕະບານເລີຍແຫຼະ ຄືຊິໄດ້ເອົາອອກເລີຍ ເລັບຕີນ ເລັບໂປ້ຕີນນີ້. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ ຍາວລະ. ໂອ້ ຂໍໂທດເດີທຸກຄົນເດີ ຢຸດຈົກເລີຍເມື່ອກີ້ນີ້.